ໂອເຄ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງ ໂອເຄ ສະບາຍດີເນາະ ກັບມາແລ້ວ. ຝາກທຸກຄົນກົດຕິດຕາມ ກົດ Subscribe ດຽວ ໂອເຄ ຢ່າລືມເນາະ ສຳລັບເພື່ອນໆຄົນໃດຢາກເຕີມເກມ ກໍຄືທັກມາເຟສບຸກໂຕນີ້ເລີຍເນາະເພື່ອນໆ. ຊື້ຂາຍ ID ກໍຄືກັນ ຈະມີເຟສບຸກກັບ WhatsApp ຕາມທີ່ຂຶ້ນເລີຍເນາະທຸກຄົນ. ລະວັງອາດຈະມີເຟສປອມ ແລະກໍເບີປອມເນາະ ເບີຂອງອ້າຍກໍຄືຂຶ້ນຕາມນີ້ເລີຍເນາະ. ສາມາດທັກແຊັດແລ້ວຟັງສຽງໄດ້ ຖ້າເປັນ FC ອ້າຍຕ້ອງຈື່ສຽງເນາະທຸກຄົນ. ຢ່າລືມມາເຕີມເພັດນຳເຍີະໆເນາະທຸກຄົນ ມາຕິດຕາມເຟສບຸກນຳ ຖ້າຮອດໝື່ນແລ້ວຈະມີການແຈກເພັດແຈກ ID ເນາະທຸກຄົນ. ທາງ WhatsApp ກໍສາມາດແຊັດໄດ້ເນາະທຸກຄົນ. ຊື້ຂາຍ ID ເຕີມເພັດຄືເກົ່າ. ຄລິບນີ້ເຮົາຈະມາຣີວິວການຫາໂທເຄັນ ຫຼືວ່າວິທີສຸ່ມສະກິນລີເຈນແບບປະຢັດງ່າຍໆເນາະທຸກຄົນ. ກໍຄືເຮົາຕ້ອງມີລູກແກ້ວໄອ້ນີ້ ນີ້ ແລ້ວໃຫ້ສຸ່ມອາທິດລະຫ້າຄັ້ງເນາະທຸກຄົນ. ນີ້ ດຽວອ້າຍຈະສຸ່ມໃຫ້ເບິ່ງເດີ. ກໍຄືສົມມຸດເຮົາມີລູກແກ້ວແລ້ວ ຖ້າແບບປະຢັດນະ ຕອນນີ້ອ້າຍມີ 183 ຄັ້ງເນາະທຸກຄົນ. ເຮົາຕ້ອງສຸ່ມໄປ 200 ແຕ່ຖ້າເຮົາດວງດີເຮົາກໍອອກເລີຍ. ວິທີສຸ່ມກໍຄືເຮົາຈະສຸ່ມອາທິດໜຶ່ງໃຫ້ມັນໄດ້ຫ້າຄັ້ງ ຖ້າແບບໃຜຈະເອົາສະກິນລີເຈນແທ້ໆ ກົດປຶ້ມໄປແບບນີ້ເລີຍ. ຖ້າມັນອອກເລີຍກໍສະແດງວ່າຍັງບໍ່ເຄີຍມີປະຫວັດນະທຸກຄົນ ກໍອ້າຍມີແຕ່ແບບຮ້ອຍໆເລີຍນະ. ຕຶ້ງ ຫຼັງຈາກເຮົາສຸ່ມປຶບ ຄົບຫ້າຄັ້ງ ເຮົາກົດຮັບ ເຮົາຈະໄດ້ລູກແກ້ວມາໜຶ່ງລູກນີ້ ສະແດງວ່າເຮົາໄດ້ສຸ່ມຟຣີອີກໜຶ່ງຄັ້ງ ແລ້ວພໍເນາະທຸກຄົນ. ແລ້ວເຮົາກໍລໍຖ້າອີກ ເຮົາໄດ້ລູກແກ້ວມາອີກ ຫຼືເຮົາຊິໃສ່ເພັດກໍໄດ້. ທິດຕໍ່ໄປເຮົາກໍສຸ່ມອີກຫ້າຄັ້ງເນາະທຸກຄົນ. ເຮົາສຸ່ມສະສົມໄປເລື້ອຍໆ. ແລະກໍອີກອັນໜຶ່ງເນາະທຸກຄົນ ສະກິນຄໍເລັກເຕີເດືອນຈະມາ ແມ່ງໂຄດງາມເລີຍເນາະທຸກຄົນ. ຄໍເລັກເຕີເດືອນຖັດໄປຫັ້ນນະ ງາມເລີຍ. ສະກິນຄໍເລັກເຕີຮິວເຄີດໜ້າຈະໄດ້ຈັດ. The tide of destruction will wash away the filth. ໜ້າຈະໄດ້ຈັດ ກໍຄືສຳລັບສະກິນຄໍເລັກເຕີນັ້ນ ໂອ້ ລືມ ເຮົາຕ້ອງກົດຮັບເພັດສາກ່ອນເນາະທຸກຄົນ. ໂຕນີ້ເຮົາເຕີມລາຍສັບດານະທຸກຄົນ. ອັນນີ້ກໍຄືຢ່າລືມເນາະ ຮ້ານອ້າຍຮັບເຕີມຄືເກົ່າ. ຕິງ ກົດຮັບໄປກ່ອນ ຕຶ້ງ ກ່ອງ. ຕອນນີ້ເຮົາເກັບເພັດໄປເນາະທຸກຄົນ. ເຮົາຈະເກັບໂທເຄັນເອົາໄວ້ສຸ່ມສະກິນຮິວເຄີດເນາະທຸກຄົນ. ປະເດີມແລກເຮົາຕ້ອງມາເປີດກ່ອງນີ້ກ່ອນ. ຄືເປີດທຸກວັນເນາະທຸກຄົນ ແຄ່ 10 ເພັດ ຕຶ້ງ ເຮົາໄດ້ມາ 20 ແຄ່ນີ້ໄດ້ກຳໄລມາແລ້ວ 10 ເນາະທຸກຄົນ. ອັນນີ້ຄືກຳໄລນະ. ອີກບ່ອນໜຶ່ງ ຫຼັງຈາກເຮົາເຕີມລາຍອາທິດຢູ່ນີ້ເນາະ ເຮົາຈະເຂົ້າມາຮັບຕະຫຼອດ. ນີ້ ເຮົາ ກໍຄືເຮົາຈະໄດ້ວັນລະກ່ອງນີ້ ເຮົາຈະໄດ້ນີ້ວັນລະ 10 ໂທເຄັນນີ້. ໂຕນີ້ອ້າຍມີຢູ່ທີ່ ດຽວພາມາເບິ່ງກ່ອນນະທຸກຄົນ ໃນການສຸ່ມ. ແຕ່ກ່ອນນະ ມັນສາມາດໃສ່ກັບສະກິນລີເຈນໄດ້ເນາະ ແຕ່ຕອນນີ້ມັນເອົາອອກໄປແລ້ວນະທຸກຄົນ. ຕອນນີ້ມັນຈະໃສ່ໄດ້ລາສີເນາະທຸກຄົນ ເຫັນບໍ່ ລາສີນີ້ ອໍໂຣຣາພວກນີ້ໃສ່ໄດ້ເນາະນີ້. ນີ້ ລາສີພວກນີ້ນີ້ ໂຕນີ້ອ້າຍມີຢູ່ 2,300 ຖ້າຕີເປັນເພັດກໍ 2,300 ຫັ້ນແຫຼະນະທຸກຄົນ. ສະກິນຮິວເຄີດປະມານ 4,000 ເນາະທຸກຄົນ 3,000 ປາຍ ຫຼື 4,000 ເຮົາຕ້ອງເກັບສະສົມໄປເລື້ອຍໆເນາະ. ແລ້ວຮິວເຄີດເຂົ້າມາ ເຮົາໜ້າຈະຈັດ ເພາະວ່າຮິວເຄີດເຮົາຍັງບໍ່ມີສະກິນດີ ສະກິນດີເລີຍທຸກຄົນ. ນັກຂ້າຮິວເຄີດນະ ເພາະວ່າມັນເປັນສະກິນແບບ ໂອ້ ເທ່ ເທ່ແຮງ. ໂອ້ ກໍມີຢູ່ເນາະ ສະກິນດີວ່າບໍ່ມີ ແຕ່ມັນບໍ່ເທ່ ແຕ່ນະ ຄໍເລັກເຕີແມ່ງໂຄດເທ່ເລີຍນະທຸກຄົນ. ດຽວໜ້າຈະໄດ້ເກັບນະທຸກຄົນ ໜ້າຈະໄດ້ເກັບ. ແລ້ວເຮົາກໍເຕີມລາຍອາທິດຖ້າໄປແລ້ວ ຕອນນີ້ 4 ອາທິດເລີຍທຸກຄົນ ເຮົາເຕີມໄວ້ ນີ້ເຫັນບໍ່ 27 ວັນ ນະທຸກຄົນ. ເຮົາເກັບໄປ ກໍຄືເຮົາຈະໄດ້ຮັບເພັດວັນລະ 20 ນະທຸກຄົນ ວັນລະ 20 ເລີຍ. ກໍຄື ແລ້ວກໍຈະມີກ່ອງໂຕນີ້ ເຮົາກໍໄດ້ອີກວັນລະ 10 ຄືດາວອໍໂຣຣານະ ເອົາໄວ້ສຸ່ມສະກິນນະທຸກຄົນ. ຢ່າລືມນະທຸກຄົນ ສຳລັບຄົນໃດຢາກເຕີມກິງກັງເນາະ ອັນນີ້ກໍຄືຮັບເຕີມໄປເລີຍເນາະ ອັນນີ້ນະ ຮັບເຕີມໄປເລີຍ. ເວົ້າຫຼາຍກໍບໍ່ໄດ້ ຊ່ອງມັນຈັກແບນນະທຸກຄົນ. ຂະໜາດເວົ້າເລື່ອງກັນຄື ID ເນາະ ເວົ້າຫຼາຍກໍບໍ່ໄດ້ນະທຸກຄົນ. ກໍຄືຮູ້ກັນນະທຸກຄົນ ກໍຄືດຽວອ້າຍຈະແປະເຟສບຸກໄວ້ຢູ່ໃນຄລິບເອົານະທຸກຄົນ. ຖ້າວ່າທຸກຄົນມີວຽກ ຫຼືວ່າຢາກຕິດຕໍ່ ຖ້າເພື່ອນໆຢາກໃຫ້ເຮັດຄລິບຣີວິວຫຍັງເນາະທຸກຄົນ ກໍຄືສາມາດບອກໄດ້ເນາະ. ຕອນນີ້ອ້າຍບໍ່ຄ່ອຍມີແນວເຮັດເນາະ. ອີກກິດຈະກຳໜຶ່ງຈະແນະນຳກໍຄືເປັນທີ່ມັນເຂົ້າມາໃໝ່ນະທຸກຄົນ. ໂອ້ ເຮົາກົດຮັບກ່ອນເນາະ ນີ້ກົດຮັບໂຕເຮົາເຕີມ ແລກຂອງລາງວັນໄດ້ຫຍັງແດ່. ອູ້ ເຮົາແລກໂຕນີ້ແຫຼະໄວນີ້ ແລກໄວ້ເລີຍ ຕຶ້ງ ໄດ້ມາອີກ 100. ເຮົາບໍ່ສົນແລ້ວໂຕອື່ນ ເພາະວ່າຄືພວກນີ້ນະເປັນຂະຫຍະໝົດແລ້ວນະທຸກຄົນ. ອໍ ໂຕນີ້ມັນເຫຼືອກີ່ວັນ ເຫຼືອ 3 ວັນ. ອໍ ແລກໄວ້ຊະ ເຫຼືອ 3 ວັນນະທຸກຄົນ. ແລ້ວພວກນີ້ກໍຄື ນີ້ທຸກຄົນເຫັນເປັນນີ້ບໍ່ ເພັດໂປຣໂມຊັນທຸກຄົນ ມັນຈະເຂົ້າມາແລ້ວ ວັນທີ 6 ເດືອນ 7 ຫາວັນທີ 21 ເດືອນ 7 ເນາະ. ຖ້າທຸກຄົນຮູ້ມັນຄືຫຍັງ ກໍຄືເປັນການໄດ້ສະກິນຟຣີນັ້ນແຫຼະນະທຸກຄົນ. ຫຼັງຈາກມັນເຂົ້າມາ ອາດຈະມາອັບເດດອີກເທື່ອໜຶ່ງໂຕນີ້ນະ. ໂອເຄ ຄລິບນີ້ສັກຄົນລະສອງໄລນະທຸກຄົນ ບໍ່ມີສາລະໜ້ອຍໜຶ່ງ.